ນີ້ເຮົາຈະມາແນະນຳຟີເຈີທີ່ເອີ້ນວ່າການຂາຍສິນຄ້າເປັນເຊັດເນາະ, ເປັນກະຕ່າ ເປັນກະເຊົ້າເນາະ ຫຼືວ່າຊື້ສີ່ແຖມໜຶ່ງບໍ ຫຼືວ່າເຮົາຢາກເຮັດໂປຣໂມຊັນປະມານນີ້ເນາະ. ດຽວມື້ນີ້ຫັ້ນໂພດສະມາດຈະມາແນະນຳວິທີໃຊ້ຟັງຊັນໂຕນັ້ນເນາະ ວ່າເຮົາເຮັດຈັ່ງໃດກ່ອນທີ່ເຮົາຈະຂາຍສິນຄ້າເປັນເຊັດໄດ້ເນາະ. ໂອເຄ ກ່ອນອື່ນໃຫ້ເຮົາເຂົ້າມາລະບົບໂຕໂພດສະມາດກ່ອນເນາະ ແລະ ໃຫ້ເຮົາເລື່ອນໄປໂຕສິນຄ້າໃໝ່ໄດ້ເລີຍເນາະ. ເຮົາຊິເປີດສອງແທັບຂຶ້ນມາເນາະ ເນື່ອງຈາກວ່າມັນຊິງ່າຍກ່ອນທີ່ເຮົາຈະກັອບປີ້ບາໂຄດຈາກໂຕນັ້ນເນາະ. ສັງເກດເວລາທີ່ເຮົາປ້ອນຂໍ້ມູນຟາກນີ້ເບິດເນາະ ມັນຈະມີຟາກຂວາມືທີ່ເອີ້ນວ່າການຕັ້ງຄ່າສິນຄ້າເນາະ. ຕັ້ງຄ່າສິນຄ້ານີ້ມັນຈະມີແບບ ຍົກຕົວຢ່າງວ່າສິນຄ້າຕົ້ນທຶນທີ່ເຮົານຳເຂົ້າມັນເປັນສະກຸນເງິນຕາເນາະ ເຮົາກໍສາມາດເລືອກໄດ້ຄືກັນ ແລະ ສິນຄ້າໝົດອາຍຸບໍ່ເນາະ. ໃນທີ່ນີ້ເຮົາຈະຂ້າມຂັ້ນຕອນພວກນີ້ໄປກ່ອນ ເຮົາຈະມາເບິ່ງໂຕຫົວຂໍ້ທີ່ເອີ້ນວ່າສິນຄ້າເປັນເຊັດໂຕນີ້ ໃຫ້ເຮົາເປີດໂຕນີ້ຂຶ້ນມາເນາະ. ຫຼັງຈາກເປີດປຶບ ສັງເກດວ່າໂຕສິນຄ້າໝົດອາຍຸກັບສະຕັອກ ມັນຈະຖືກຈັດການຈາກເຊັດເນາະ ເນື່ອງຈາກວ່າໂຕສິນຄ້າແມ່ໂຕນີ້ຈະບໍ່ສາມາດຄວບຄຸມວັນໝົດອາຍຸ ຫຼືວ່າຄວບຄຸມສະຕັອກໄດ້ເນາະ ເຊິ່ງສະຕັອກຈະຖືກຈັດການຈາກສິນຄ້າລ່າງເນາະ. ເຮົາເຂົ້າມາໂຕນີ້ເນາະ ດຽວເຮົາຊິທຳການເອົານ້ຳນົມຊາຂຽວຮ້ອນໂຕນີ້ເຂົ້າມາເນາະ. ເຮົາທຳການກົດປຶ້ງໄປເລີຍເນາະ. ສັງເກດເວລາທີ່ເຮົາເອົາບາໂຄດໂຕນັ້ນເຂົ້າມາເນາະ ລາຄາໂຕນີ້ ອັນນີ້ຈະເປັນລາຄາຂາຍເນາະ ມັນຈະໄປບວກໃສ່ໂຕນີ້ໃສ່ເຮົາເນາະ ແລ້ວກະດຶງລາຄາຕົ້ນທຶນມາໃສ່ຈາກໂຕນີ້ ຈາກທີ່ເຮົາອະທິບາຍໄປຫວ່າງກ່ອນນີ້ເນາະ. ແລ້ວບັດນີ້ເຮົາຊິເອົາອີກຈັກສອງລາຍການຊະເຂົ້າມາ ຢ່າງເຊັ່ນຄາປູຊິໂນເນາະ ເຮົາຊິເອົາເຂົ້າມາເລີຍ ເຮົາເອົາມາໃສ່ແບບນີ້ປົກກະຕິເນາະ. ສັງເກດລາຄາມັນຈະບວກໃຫ້ຂຶ້ນຕະຫຼອດເນາະ. ເຮົາຊິສ້າງໂປຣໂມຊັນຕົວໜຶ່ງທີ່ເອີ້ນວ່າຊື້ສາມເນາະ ແລະ ເຮົາຈະແຖມໜຶ່ງເນາະ ກໍວ່າກັນໄປເນາະ. ໂອເຄ ບັດນີ້ຫຼັງຈາກທີ່ເຮົາເພີ່ມລາຍການຂອງເຮົາພໍແລ້ວເນາະ ເຮົາຈະທຳການໄປເພີ່ມໃຫ້ລູກຄ້າ. ຍົກຕົວຢ່າງວ່າເຮົາຊິຊອກລາຍການສິນຄ້າທີ່ບໍ່ມີລາຄາຂຶ້ນມາກ່ອນເນາະ ແຖມໃຫ້ຈອກນີ້ເນາະ. ສັງເກດວ່າລາຄາມັນຈະເປັນສູນເນາະ ເນື່ອງຈາກວ່າມັນຈະເປັນຂອງແຖມ ແຕ່ວ່າເຮົາຈະກຳສະຕັອກໄວ້ຄືເກົ່າເນາະ. ບັດນີ້ເຮົາຊິມາທຳການກົດບັນທຶກໄປເລີຍເນາະ. ກໍຄືໃນເຄສນີ້ຫັ້ນແມ່ນການສ້າງສິນຄ້າເປັນເຊັດແມ່ນສຳເລັດແລ້ວເນາະ. ແລ້ວບັດນີ້ເຮົາມາເບິ່ງລາຍການທີ່ເຮົາສ້າງເປັນເຊັດໄປຫວ່າງກີ້ຫັ້ນແມ່ນຈະໂຊໃນຮູບແບບໃດເນາະ. ໃຫ້ເຮົາກັບມາໂຕທັງໝົດນີ້ຄືເກົ່າເນາະ ສິນຄ້າທັງໝົດ ແລ້ວຈະເຫັນໂປຣດັກເຊັດໜຶ່ງທີ່ເຮົາທຳການສ້າງໄປຫວ່າງກີ້ຫັ້ນ ເຊິ່ງລາຄາຕົ້ນທຶນກັບລາຄາຂາຍເນາະ ລະບົບຈະສັງລວມ ຫຼືວ່າລະບົບຈະຍອດລວມທັງໝົດເນາະ ຍອດໂທທັລທັງໝົດຂອງຕົ້ນທຶນ ແລະ ລາຄາຂາຍມາໃສ່ໃຫ້ເຮົາເນາະ. ບັດນີ້ເຮົາມາເບິ່ງໂຕລາຍລະອຽດເນາະ ເບິ່ງລາຍລະອຽດ ມັນຈະມີລາຍການສິນຄ້າແຕ່ລະລາຍການທີ່ເຮົາແອັດເຂົ້າໄປໃນເຊັດໂຕນີ້ເນາະ ມາສະແດງໃຫ້ເຮົາຢູ່ນີ້ເນາະ. ແລະ ບັດນີ້ເຮົາຊິມາລອງຂາຍເບິ່ງເນາະ ລອງຂາຍວ່າຈຳນວນທີ່ວ່າມັນຈະຕັດນີ້ ມັນຈະຕັດເອົາຕາມຈຳນວນໂຕນີ້ເນາະ. ຍົກຕົວຢ່າງວ່າສິນຄ້າໂຕນັ້ນຫັ້ນ ໃນເຊັດໂຕນີ້ເຮົາອາດຈະໃສ່ເປັນສອງເນາະ ຫຼືວ່າເວລາທີ່ເຮົາຂາຍມັນກໍຈະຕັດເຊັດໂຕນີ້ ລາຍການໂຕນີ້ສອງອັນເນາະ. ອັນນີ້ແມ່ນຍົກຕົວຢ່າງວ່າເຮົາໃສ່ຢ່າງລະອັນຈັ່ງຊີ້ເນາະ. ແລ້ວບັດນີ້ເຮົາຊິມາໜ້າຂາຍເນາະ ກົດມາໜ້າຂາຍໂຕນີ້ ແລ້ວກໍເອົາບາໂຄດໂຕນັ້ນມາວາງໄວ້ນີ້ເນາະ ກົດເອັນເຕີເທື່ອໜຶ່ງເນາະ. ແລ້ວຫຼັງຈາກນັ້ນເຮົາຈະຂາຍເນາະ ຂາຍແບບປົກກະຕິເລີຍແຫຼະເນາະ. ເວລາເຮົາພິມໃບບິນເນາະ ໃບບິນມັນຈະອອກພ້ອມວ່າລາຍລະອຽດເຊັດນັ້ນມັນມີອີ່ຫຍັງແດ່ ມັນຈະອອກມາເບິດນີ້ ຢ່າງເຊັ່ນວ່າຄາປູຊິໂນໜຶ່ງຈອກ ຊັອກໂກແລັດເຢັນໜຶ່ງຈອກເນາະ ນົມຊາຂຽວຮ້ອນໜຶ່ງຈອກ ແລ້ວກໍຊາຮ້ອນໜຶ່ງຈອກ. ອັນນີ້ແມ່ນກໍລະນີຖ້າຫາກວ່າສິນຄ້າໂຕນັ້ນມັນເປັນເຊັດ ມັນຈະເອົາລາຍລະອຽດຂອງເຊັດອອກມາໃຫ້ເນາະ. ແຕ່ວ່າຖ້າຫາກວ່າບໍ່ມີເປັນເຊັດເນາະ ມັນກໍຈະເອົາແຕ່ຊື່ສິນຄ້າໂຕນີ້ເນາະ ເອົາມາສະແດງກັບຈຳນວນ ແລ້ວກໍລາຄາເທົ່ານັ້ນເນາະ. ບັດນີ້ເຮົາມາເບິ່ງໂຕໃບບິນເນາະ ໃບບິນວ່າເຮົາຂາຍໄປຫວ່າງກີ້ແມ່ນລາຍລະອຽດມັນຈະເປັນຈັ່ງໃດເນາະ ເຮົາເຂົ້າໄປເລີຍ. ໂຕລາຍງານອື່ນໆ ມັນກໍຈະບອກລາຍລະອຽດຄົບຖ້ວນເບິດເນາະ ບອກວ່າກຳໄລເຮົາຂາຍເທື່ອນີ້ແມ່ນເທົ່າໃດເນາະ. ເຮົາເລື່ອນລົງມາລຸ່ມເນາະ ກົດຕົວນີ້ເນາະ ມັນຈະເປັນລູກສອນຈີ້ລົງ ກົດປຶບເນາະ ມັນຈະບອກລາຍລະອຽດລາຍການວ່າ ໃນເຊັດຕົວນີ້ຫັ້ນມັນມີລາຍການອີ່ຫຍັງແດ່ເນາະ. ມັນມີຄາປູຊິໂນເນາະ ມີຊັອກໂກແລັດ ມີຫຍັງກໍວ່າກັນໄປ ແລ້ວແຕ່ເຮົາແອັດຕົວນີ້ນະ. ແລ້ວບາດນີ້ມັນຈະບອກວ່າກ່ອນໜ້ານີ້ຫັ້ນສະຕັອກແມ່ນ 74 ເນາະ ເຮົາຂາຍໄປໜຶ່ງອັນ ແລະ ສະຕັອກແມ່ນຍັງເຫຼືອຢູ່ 73 ນະ ແລ້ວກະສະຕັອກປັດຈຸບັນແມ່ນຍັງຢູ່ 73 ຄືກັນເນາະ. ອັນນີ້ແມ່ນ ມັນກໍຈະຕັດຕາມຈຳນວນຕົວນີ້ ແລ້ວກໍເອົາຍອດຕົວນີ້ມາໃຫ້. ອັນນີ້ແມ່ນການບັນທຶກລະອຽດຄົບຖ້ວນເລີຍວ່າ ສິນຄ້າທີ່ເຮົາຂາຍເປັນເຊັດແຕ່ລະອັນ ເຮົາຈະແຍກສະຕັອກແຕ່ລະອັນແມ່ນ ມັນຈະບອກຢູ່ນີ້ເບິດເລີຍເນາະ. ສະນັ້ນແຫຼະ ອັນນີ້ມັນຈະຊ່ວຍໃຫ້ກັບການຂາຍທີ່ ມັນຊ່ວຍໃນການຂາຍເປັນຊຸດ ແລະ ຈະຊ່ວຍໃຫ້ເຮົາເພີ່ມຍອດຂາຍ. ຍົກຕົວຢ່າງວ່າເຮົາຢາກຊື້ສອງແຖມໜຶ່ງເນາະ ກໍສາມາດຈັດໃນໂປຣໂມຊັນຕົວນີ້ໄດ້ເນາະ ແລະ ສ້າງຄວາມພໍໃຈໃຫ້ກັບລູກຄ້າຫຼາຍຂຶ້ນເນາະ ເນື່ອງຈາກວ່າມັນມີຂອງແຖມ ຫຼືວ່າອີ່ຫຍັງຕ່າງໆເນາະ ແລະ ທ່ານຍັງຄວບຄຸມສະຕັອກໄດ້ງ່າຍເນາະ. ຍົກຕົວຢ່າງວ່າການຂາຍເມື່ອກີ້ເຮົາສາທິດໃຫ້ເບິ່ງ ມັນກໍຈະຄວບຄຸມສະຕັອກແຕ່ລະລາຍການ ມັນຈະຕັດຈາກສິນຄ້າສະຕັອກໂຕລາຍການເປັນຫຼັກເນາະ. ແລ້ວກະລະບົບຈະຫັກສິນຄ້າເປັນຊຸດອອກອັດຕະໂນມັດເວລາທີ່ເຮົາຂາຍເນາະ. ມັນຈະສັງເກດວ່າເວລາທີ່ເຮົາຂາຍໄປເມື່ອກີ້ເນາະ ສະຕັອກມັນກໍຈະຫຼຸດລົງແບບຕາມຈຳນວນທີ່ເຮົາໄດ້ເພີ່ມເນາະ. ແລະ ນອກນັ້ນກໍຍັງສາມາດໄປປະຍຸກໃຊ້ກັບການເຮັດກິບຊັອບເນາະ. ຍົກຕົວຢ່າງວ່າເຮົາຂາຍພວກຂອງຫຼິ້ນຕ່າງໆເນາະ ຫຼືວ່າຂອງຂວັນ ຫໍ່ຂອງຂວັນ ແມ່ນຫຍັງຕ່າງໆ ທີ່ເຮົາເອົາລາຍການສິນຄ້າຫຼາຍໆໂຕມາລວມກັນເນາະ. ແລະ ອັນໂຕຟີເຈີໂຕນີ້ມັນເໝາະກັບຮ້ານ ຫຼືວ່າທຸລະກິດປະເພດໃດເນາະ. ໜຶ່ງມາກໍຊິເປັນຮ້ານອາຫານເນາະ ຮ້ານສິນຄ້າຂາຍເຄື່ອງທົ່ວໄປ ຫຼືວ່າຮ້ານຂາຍເຄື່ອງອອນລາຍ ຫຼືວ່າຮ້ານພວກຂາຍທີ່ເປັນມີຂອງແຖມ ຂາຍເຄື່ອງຍ່ອຍ ພວກເຄື່ອງດື່ມອີ່ຫຍັງຕ່າງໆ ປະມານນີ້ເນາະ. ກະສາມາດໄປປະຍຸກໃຊ້ກັບທຸລະກິດຫຼາຍໆຮູບແບບເນາະ. ກະອັນນີ້ກໍຈະເປັນອີກຟີເຈີໜຶ່ງທີ່ທາງລູກຄ້າຂອງເຮົາປັດຈຸບັນໄດ້ທຳການຂໍເຂົ້າມາເນາະ. ອັນນີ້ກໍຈະ ທາງເຮົາກໍມາວິເຄາະ ແລ້ວກໍພັດທະນາໃຫ້ເນາະ. ໂອເຄເນາະ ໃນຄລິບນີ້ກະຊິມີປະມານນີ້ເນາະ. ຖ້າຫາກວ່າທ່ານໃດມີຄຳເຫັນ ຫຼືວ່າຢາກໃຫ້ທາງເຮົາອະທິບາຍໂຕໃນສ່ວນໂຕໃດຕື່ມ ກະສາມາດສອບຖາມໄດ້ເນາະ. ໂອເຄ ໃນຄລິບນີ້ໂພດສະມາດກໍຊິຂໍລາໄປກ່ອນ. ພົບກັນໃໝ່ໃນຄລິບໜ້າ. ຂໍຂອບໃຈ.